າ ຄືໄຫ້ ໄຫ້ບໍ່? ເປັນຫຍັງອັນນັ້ນ? ບໍ່ໄຫ້ເອີຍ ໄຫ້ເຮັດຫຍັງ? ເປັນຫຍັງຄືໄຫ້? ເປັນຫຍັງຈັ່ງໄຫ້? ລູກບໍ່ນີ້? ລູກບໍ່? ໂດຍ. ອ້າວ ກະບາບເດ້. ອ້າວ ຍັງບໍ່ທັນເວົ້າຫຍັງຊ້ຳ ລາວໄຫ້ມາໃສ່ແຫຼະ ພີ່ນ້ອງເອີຍ. ດຽວເອີຍ ບໍ່ຟ້າວໄຫ້ ໃຈເຢັນໆ ເອີຍ. ອົດເອົາ ອົດເອົາ. ໂອ້ຍ ກະບາບ. ພໍດີບໍລີຂັບລົດຜ່ານມາເຫັນອັນນ່າ ຄ້າຍໆເປັນສອງແມ່ລູກຈູງແຂນກັນໄປ ເຫັນບໍ່? ພີ່ນ້ອງເຫັນບໍ່? ເພິ່ນຈູງແຂນກັນຕາກແດດ ບໍ່ຮູ້ວ່າເພິ່ນໄປຂາຍຫຍັງ. ແດດແທ້ໆເດ້ພີ່ນ້ອງ ລົດກໍຫຼາຍເນາະ ເຫັນບໍ່? ຍ່າງກັນຕອກແຕກ ຕອກແຕກ ຕອກແຕກໄປ ໄປຂາຍຫຍັງເດ້ນັ້ນເດ້. ໄປຂາຍຫຍັງ? ເພມາ ເພມາໂຮມ ເພ. ສອງແມ່ລູກເດ້ ຂາຍຫຍັງ? ມາພີ້ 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 ມາໂຮມພີ້ ມາໂຮມພີ້. ໂອ້ຍເນາະ ກະບາບ ແດດກະແດດ ຮ້ອນກະຮ້ອນ. ລູກນ້ອຍກະຍ່າງ ບໍ່ໄດ້ຖືຮອດຄັນຈ້ອງຄັນຮົ່ມ. ກະບາບຊຸມເຈົ້າ. ພີ້ມາໂຮມພີ້ ມາຊິຊື້ນຳມາ. ລົດ ລົດ. ເອົາ ຄືໄຫ້ ໄຫ້ບໍ່? ເປັນຫຍັງອັນນັ້ນ? ບໍ່ໄຫ້ເອີຍ ໄຫ້ເຮັດຫຍັງ? ເປັນຫຍັງຄືໄຫ້? ເປັນຫຍັງຈັ່ງໄຫ້? ເອົ້າ ດຽວ ເຈົ້າເປັນຫຍັງ ເຈົ້າຄືໄຫ້? ມັນທຸກນະ. ລູກບໍ່ນີ້? ລູກບໍ່? ໂດຍ. ອ້າວ ກະບາບເດ້. ອ້າວ ຍັງບໍ່ທັນເວົ້າຫຍັງຊ້ຳ ລາວໄຫ້ມາໃສ່ແຫຼະ ພີ່ນ້ອງເອີຍ. ດຽວເອີຍ ບໍ່ຟ້າວໄຫ້ ໃຈເຢັນໆ ເອີຍ. ຄືບໍ່ມີຄັນຈ້ອງໄປໃຫ້ລູກ ຄືບໍ່ຮ້ອນບໍ່? ລູກບໍ່ຮ້ອນບໍ່ນີ້? ບໍ່ມີຄັນຈ້ອງໃຫ້ລູກຊ້ຳ. ໂອ້ ແດດຊ່ຳໃດນີ້ ພີ່ນ້ອງເອີຍ. ລົດກໍຫຼາຍໆ. ເມືອແຕ່ໄຮ່ກໍໄປຂາຍຜັກເອງ. ມາແຕ່ໄຮ່. ໂດຍ. ໄປກັບລູກບໍ່ ໄປໄຮ່ກໍໄດ້? ບໍ່ ລູກຢູ່ເຮືອນ. ປະລູກໄວ້ເຮືອນ. ໂດຍ. ຜັກຫຍັງເຈົ້າຂາຍອັນນີ້? ຜັກບົ້ງ. ຜັກບົ້ງ. ເບິ່ງ ເຮົາເບິ່ງນີ້ ເຈົ້າຂາຍມັດເທົ່າໃດສາວ? ມັດ 5,000. ມັດລະ 5,000 ກີບໜຶ່ງໄດ໋ ບໍ່ໄດ້ແພງເດ້ ລາວຂາຍກໍໄດ້. ຫາກໍໄປບໍ່? ບໍ່ເອົາ ອົດເອົາ ບໍ່ໃຫ້ ບໍ່ໃຫ້ ອົດເອົາ ອົດເອົາ. ອຸ້ຍ ກະບາບ. ນັ່ງລົງກ່ອນ ນັ່ງລົງກ່ອນ ນັ່ງລົງກ່ອນ. ຮົ່ມຢູ່ບໍ່? ໂອ້ຍ ເປັນຫຍັງຄືໄຫ້ ບໍ່ຟ້າວໄຫ້ເຈ້? ລູກຢູ່ຜູ້ດຽວເດ້ ຢູ່ຜູ້ດຽວກໍທຸກ ຖ້າເຮົາກໍລູກໄປໄຮ່ ນີ້ກໍລູກມາແອວ ຢາກໄດ້ເຄື່ອງເລີຍ ຢາກໄດ້ຊົງ ຂ້ອຍໄປຂາຍນຳ ຂາຍຜັກນີ້ໄປຊື້. ຂໍໂທດເດີ ຂໍໂທດ. ໂດຍ ຢູ່ຜູ້ດຽວລະປາກໃຈ. ເຈົ້າບໍ່ມີຜົວບໍ່? ໂດຍ. ຜົວໄປໃສ? ຜົວປະແລ້ວ. ປະກັບຜົວແລ້ວ. ໂດຍ ລ້ຽງລູກ ລ້ຽງລູກສີ່ຄົນນັ້ນແຫຼະ ລ້ຽງຜູ້ດຽວຂ້ອຍ. ລ້ຽງລູກສີ່ຄົນພຸ້ນ. ໂດຍ. ປາດໂທ້ ຂ້ອຍແມ່ນ້ອງເອິງເດ້. ເຮົາບໍ່ຈັກນ້ອງເອິງ. ແມ່ນ້ອງເອິງຂ້ອຍ. ທາງໃດເຮືອນເຈົ້າ? ຢູ່ບ້ານສະແລວນີ້. ທາງພຸ້ນບໍ່ ຫຼືທາງພີ້? ຢູ່ທາງພີ້. ແມ່ນ້ອງເອິງ ຄົນໃດເດບາດນີ້? ເອົາລະ ຈັ່ງຄຸຍກັນ. ເຈົ້າອອກມາ ມີຈັກມັດອັນນີ້? ເຈົ້າອອກມາ ມາແປະໄວ້ນີ້ກໍໄດ້ ມາ ເຮົາຊິເບິ່ງ. ລອງນີ້ກໍໄດ້ ຈັກມັດ? ດຽວເຮົາຊິຖາມນຳ. ຈະແປະເບິ່ງ ແປະໂລດ ແປະໃສ່ ແປະໃຫ້ກໍໄດ້. ເມືອແຕ່ໄຮ່ກໍໄປຂາຍຜັກອີກ. ເຈົ້າເກັບມາແຕ່ໃສຜັກບົ້ງນີ້? ມາເກັບນຳຫ້ວຍ. ໄປເກັບມາແຕ່ຫ້ວຍພຸ້ນ. ໂດຍ. ແລ້ວກໍສູ້ຊີວິດແຮງອີ່ຫຼີ ໄປເກັບມາແຕ່ພຸ້ນ ແລ້ວກໍ ຂ້ອຍບໍ່ໄດ້ໄປຂາຍ ຈຶ່ງໃຫ້ລູກແອວກິນຂະໜົມ ເຫັນໝູ່ກິນຂະໜົມກໍລູກຢາກກິນ. ກໍຕ້ອງໄດ້ໄປຂາຍບັດນີ້. ໂດຍ. ເທົ່າໃດຫັ້ນ ເອື້ອຍນັບເບິ່ງຈັກມັດ? ສອງ ສາມ ສີ່ ຫ້າ ຫົກ ເຈັດມັດ. ເຈັດມັດ ຈັກພັນບັດນີ້? ເຈັດມັດ ຈະ ຂ້ອຍບໍ່ຮູ້ເວົ້າ. ເອົ້າ ບໍ່ຈັກຊ້ຳບັດນີ້. ໂດຍ ເອົ້າ ກໍວ່າ ເອົ້າ ເຈົ້າບໍ່ຈັກເງິນບໍ່? ເອົ້າ ເນາະ ເອົ້າ ບັດເຈົ້າໄດ້ຊິຂາຍເປັນ ເວລາເຈົ້າໄປຂາຍໃຫ້ເຂົາເຈົ້າ? ເປັນເບະມັດ 5000 ນີ້. ເຂົາຊື້ກຳໜຶ່ງແຫຼະ ເຂົາເອົາ 5000 5000 ໃຫ້ແຫຼະ ຈັກຢູ່ເນາະ. ໂດຍ. ແຕ່ວ່າໄລ່ແບບນີ້ເຈັດມັດແລ້ວບໍ່ຈັກ ຈະບໍ່ຈັກໄລ່ເງິນບັດນີ້. ໂດຍ. ເອົ້າ ກໍບາບກໍບໍ່ ລາວບໍ່ຈັກຮອດເງິນຊ້ຳ. ແຕ່ກີ້ເຈົ້າບໍ່ໄດ້ຮຽນບໍ່? ແຕ່ກີ້ບໍ່ໄດ້ເຂົ້າໂຮງຮຽນຊ້ຳບໍ່? ທຸກຍາກ. ໂດຍ ໃຫຍ່ແລ້ວເອົາຜົວ ເອົາຜົວແລ້ວຢູ່ກັບຜົວແລ້ວທຸກອັນນີ້. ດຽວຈັກໜ່ອຍເຮົາມາ. ລູກເຈົ້າໃຫຍ່ເບິດລະບໍ່ ສີ່ຄົນ? ໃຫຍ່ແລ້ວ. ໃຫຍ່ແລ້ວ. ໂດຍ. ສ່ຳໃດ ໃຫຍ່ສ່ຳໃດແລ້ວ? ຜູ້ໜຶ່ງກໍ ຜູ້ນີ້ຫຼ້າບໍ່ນີ້? ບໍ່ແມ່ນ ຫຼ້ານ້ອຍໆ ຍ່າງແລ້ວ. ໂອ້ ຜູ້ຫຼ້າກໍຍັງຫຼ້ານ້ອຍກວ່ານີ້ອີກ. ມີ ໂດຍ ຜູ້ ນ້ອງຜູ້ນີ້ບໍ່? ນ້ອງກໍນ້ອຍອີກ ນ້ອງຕິດເອື້ອຍນີ້ລະ. ລູກສີ່ຄົນເດ້. ລູກສີ່ຄົນ. ໂດຍ ລ້ຽງຜູ້ດຽວ. ລ້ຽງຜູ້ດຽວເຈົ້າເລີຍ. ໂດຍ. ນີ້ລະຂ້ອຍທຸກນີ້. ກໍບາບເດ້ເອີຍ. ຜູ້ຊາຍຈັກຄົນ ຜູ້ຍິງຈັກຄົນຫະ? ຜູ້ຍິງຜູ້ດຽວ ນາງເອິງນີ້. ນາງເອິງນີ້? ໂດຍ. ໄອ້ທີ່ເຫຼືອຫັ້ນຜູ້ຊາຍເບິດເລີຍ? ໂດຍ. ຜູ້ຊາຍເບິດສາມຄົນ. ນີ້ກໍຂ້ອຍຢູ່ເຮືອນອ້າຍ. ຢູ່ເຮືອນອ້າຍເຈົ້າ. ໂດຍ. ເບິ່ງເຮົາຫາໝ່ອງນັ່ງກ່ອນ. ເຮົານະຊິຂຶ້ນໄປປູ້ນ ຊິຂຶ້ນໄປ ວ່າຊິຂຶ້ນໄປບ້ານ ທາງບ້ານກະດັບ ແລະເຫັນເຈົ້າຍ່າງໄປກັບລູກຕາກແດດໄປ ກໍເລີຍວ່າກັບລົດມາ ແລ້ວມັນຢາກມາຊື້ຊ່ອຍຫັ້ນນະ ກະບາບ ຄືຊົງໄປກໍຄືຊິບໍ່ໄດ້ຂາຍງ່າຍດອກ ເບິ່ງຊົງນີ້ກໍໄດ້ ກໍແລ້ວແຕ່ໂຊກແຕ່ໝານ. ເປັນຫຍັງຈັ່ງປະກັບຜົວຫັ້ນ? ປະຍ້ອນຜົວບໍ່ໃຫ້ນອນຢູ່ເຮືອນແຫຼະ. ຜົວ ຂ້ອຍບໍ່ມີເງິນຫາໜໍ່ໄມ້ໝົດຊື້ເຂົ້າກິນ ຜົວຢາກໄດ້ເງິນ. ຜົວບໍ່ໃຫ້ນອນຢູ່ເຮືອນແບບໃດ? ໂດຍ. ເປັນຫຍັງ? ມັນເປັນແນວໃດ? ຂ້ອຍກໍບໍ່ຮູ້ຄືກັນ. ຜົວບໍ່ເຮັດວຽກເຮັດງານບໍ່? ໂດຍ. ມີແຕ່ເຈົ້າເຮັດຜູ້ດຽວ? ໂດຍ. ເຈົ້າລະບໍ່ໄຫວ ບັດນີ້ປະກັນ? ໂດຍ. ເຮືອນກໍປະໃຫ້ຜົວເລີຍ. ເຮືອນກໍປະໃຫ້ຜົວເລີຍ. ແຕ່ກີ້ເຈົ້າໄປຢູ່ບ້ານຜົວ? ໂດຍ ບ້ານດຽວກັນ. ຢູ່ບ້ານດຽວກັນນີ້. ເອີຍ ເຮົາບໍ່ຈັກວ່າເປັນໃຜຈັ່ງໃດ ຫຼືວ່າ ນີ້ກໍຂ້ອຍທຸກ ເຮັດຜູ້ດຽວກໍບໍ່ໄດ້ພັກໄດ້ຜ່ອນຊ້ຳ ຄິດລ້ຽງລູກຜູ້ດຽວເດ້ ສີ່ຄົນ. ເຮືອນຢູ່ກໍບໍ່ມີຊ້ຳ. ບໍ່ມີຮອດເຮືອນຮອດຊານຢູ່. ໂດຍ. ໂອ້ຍ ລາວໄຫ້ ເຈົ້າຢູ່ເຮືອນອ້າຍຊະບໍ່ຕອນນີ້ຫັ້ນນະ? ໂດຍ. ສຽງລົດກະດັງ. ຜູ້ນີ້ລູກກົກບໍ່? ບໍ່ແມ່ນ ຜູ້ຊາຍລູກກົກ. ຜູ້ຊາຍລູກກົກ. ໂດຍ. ແລ້ວກະລູກກົກ ແລ້ວກະຜູ້ນີ້. ໂດຍ. ແລ້ວກະຜູ້ນີ້ມີນ້ອງອີກສອງຄົນອີກ. ໂດຍ. ປ້າ ສີ່ຄົນລ້ຽງລູກ ລ້ຽງລູກສີ່ຄົນ. ຫາຫຍັງໃຫ້ລູກກິນແຕ່ລະມື້? ຫາຫຍັງສູ່ລູກກິນ? ຫາຜັກນີ້ແຫຼະ ຜັກຫຍ້ານີ້ແຫຼະຂາຍ. ໂອ້ຍ ກະບາບສາວເອີຍ. ເບິ່ງກ່ອນເດີ ເຮົາຊິຖາມເຈົ້າໃໝ່ກ່ອນ. ເຈົ້າຊື່ຫຍັງ? ຊື່ສີ. ສີ. ໂດຍ. ສີຈັກປີແຫຼະ? ຮອດແລ້ວ 28 ປີແລ້ວ. ປະມານ 28 ປີ. ໂດຍ. ຊິໄລ່ເລ່ຍກັບເຮົານີ້. ເອົາ ຢູ່ນຳກັນຈັກຜູ້ ຢູ່ນຳຜົວຈັກປີຫັ້ນນະ? 10 ປີແລ້ວ. ຫຼິ້ນພັນກັນແລ້ວ ຢູ່ 10 ປີ. ໂດຍ. ລູກທີສີ່ຄົນນີ້ ເປັນລູກຄົນດຽວກັນເບິດ ລູກນຳຜົວດຽວເບິດເລີຍເຫຼືອວະ? ໂດຍ. ໂຕ ຜົວບໍ່ໄດ້ ຕາຍຜູ້ໜຶ່ງ ລູກ ຕາຍຜູ້ໜຶ່ງອີກ. ໂດຍ. ຜູ້ຍິງຕາຍ. ຕິ ຍ້ອນ ເຈັບ ຍ້ອນບໍ່ມີເງິນນີ້ ລູກເຈັບຕາຍເດ້. ຂາຍໜໍ່ໄມ້ກໍໝົດຊື້ເຂົ້າກິນ. ໂດຍ. ຢູ່ກັບຜົວ ຜົວບໍ່ໄດ້ຫາຫຍັງເລີຍ. ຜົວມີແຕ່ນອນ. ໂດຍ. ຢູ່ຊື່ ໆ. ໂດຍ. ຢູ່ຜູ້ດຽວ ຂ້ອຍນີ້ໄປຫາເຂົ້າຫາຫຍັງກໍ ບໍ່ໄຫວ. ຂ້ອຍນີ້. ຈັກປີແລ້ວປະກັນ? ຮອດ 4 ເດືອນນີ້ແລ້ວ. ວ່າຫາກະປະນີ້ບໍ? ໂດຍ. ອໍ ຫາກະປະໃໝ່ໆນີ້ ອັນນີ້. ພີ່ນ້ອງເອີຍ ແຕ່ກໍ ເຮັດກໍເຮັດທຸກແບບລ້ຽງລູກ ຢາກລ້ຽງລູກແອວ ຢາກໄດ້ນີ້ໄດ້ນັ້ນ ກໍຂ້ອຍບໍ່ມີເງິນຊື້ ນີ້ກໍຢາກໄດ້ຊຸງ ຢາກໄດ້ເສື້ອ ກໍໃຫ້ໄປຂາຍຜັກນີ້. ແທນໝູກິນຂະໜົມ ກໍລູກຂ້ອຍເມືອໄຫ້ຢູ່ເຮືອນຂ້ອຍ ລູກຂ້ອຍເວົ້າ ຂ້ອຍເມືອແຕ່ໄຫ້ ແມ່ເອີຍ ເບິ່ງເຂົ້າກິນຂະໜົມ ຂ້ອຍໄຫ້ ໃຫ້ນ້ອງເມືອຢູ່ເຮືອນ ນ້ອງໄຫ້ຢູ່ເຮືອນ ຂ້ອຍກໍທຸກແບບນີ້ແຫຼະ ຂ້ອຍໄຫ້ ຂ້ອຍເຄັດ ຂ້ອຍໄຫ້ຕະຫຼອດ ຢູ່ເຮືອນກໍຂ້ອຍໄຫ້ຕະຫຼອດ. ລຳບາກເນາະ. ໂດຍ. ເຂົ້າໃຈເຈົ້າຢູ່ ເພາະວ່າ ຢູ່ຜູ້ດຽວ ຄວາມໝາຍລາວເວົ້ານັ້ນ ມາແຕ່ໄຮ່ ລູກໄຫ້ ໂດຍ ລູກໄຫ້ໃສ່ ເຮົາຢາກກິນຂະໜົມ ເຮົາຢາກໄດ້ຫັ້ນໄດ້ນີ້ ໂດຍ ແລ້ວເຈົ້າກໍບໍ່ມີເງິນໃຫ້ລູກກິນ ໂດຍ ບໍ່ມີເງິນຊື້ໃຫ້ລູກກິນ ແລ້ວກໍ ໂດຍ ຈຳເປັນຕ້ອງເອົາຜັກນີ້ໄປຂາຍ ຍ່າງໄປ ໂດຍ ແລ້ວຄວາມໝາຍວ່າລູກກໍສີ່ຄົນ ຜູ້ດຽວກໍຍັງສ່ຳໜຶ່ງອີກໄດ໋ພີ່ນ້ອງ ໂດຍ ສີ່ຄົນບາດ ປາດຕິໂທ ຊິລ້ຽງແນວໃດໄຫວ? ລູກເຈົ້າຢູ່ກັບໃຜ ເຈົ້າໄປໄຮ່? ຢູ່ກັບນ້ອງຂ້ອຍ. ຢູ່ກັບນ້ອງເຈົ້າ. ໂດຍ ຂ້ອຍປະ ເວລາຂ້ອຍໄປເຮັດງານເຮັດວຽກກໍ ລູກຂ້ອຍຢູ່ຜູ້ດຽວກໍທຸກອີ່ຫຼີ ຮ້ອງ ຟ້າຮ້ອງ ລູກຂ້ອຍໄຫ້ຕະຫຼອດຢູ່ເຮືອນ ຂ້ອຍກໍໂຕຂ້ອຍເຄັດຢູ່ເຮືອນ ຂ້ອຍກໍເຮັດວຽກ ຂ້ອຍກໍສົງສານລູກແດ່ ເວລາຝົນຕົກກໍຂ້ອຍໄຫ້ຢູ່ເຮືອນ ຢາກເມືອໄວໆ ຍ່າງຕີນເດ້ ຍ່າງຕີນກໍບໍ່ໄຫວ ໄປໄກ ຂ້ອຍໄຫ້ຕະຫຼອດ. ເວລາພາຍຸມາ ຂ້ອຍໄຫ້ ເອີຍ ຈັ່ງນັ້ນ ເປັນຫຍັງຢາກຮອດເຮືອນເດ້ ຮອດໄວໆເດ້ ເຂົາເວົ້າແບບນີ້ ລູກຂ້ອຍຢູ່ຜູ້ດຽວ. ໂອ້ ຄັນໄດ້ເສື້ອກໍລູກສີ່ຄົນກໍຢາກໄດ້ໝົດ ຊື້ຜູ້ໜຶ່ງ ຜູ້ໜຶ່ງກໍຢາກໄດ້ ຜູ້ສາມກໍຢາກໄດ້ ຜູ້ສີ່ກໍຢາກໄດ້ໝົດ ໄດ້ຜູ້ໜຶ່ງກໍເສຍໃຈລູກ. ເຂົ້າໃຈເຈົ້າຢູ່ ເຂົ້າໃຈຢູ່. ນີ້ເມືອກໍເມືອແຕ່ໄຮ່ກັບເອົາຜັກເອບໄປຂາຍ ບໍ່ໄດ້ຜັກເລີຍ ເມື່ອຍແລ້ວຈົນຢາກຕາຍ. ເຂົ້າກໍກິນກໍບໍ່ໄດ້ລົງເລີຍ. ສຽງລົດ ລົດໄປກັນແປັບໜຶ່ງ ລົດກະດັງ ອັນນ່າ ຄັນໄດ້ຊື້ເສື້ອແລ້ວກໍຕ້ອງຊື້ໃຫ້ເບິດທັງສີ່ຄົນ. ໂດຍ. ຖ້າຊື້ຄົນໜຶ່ງແລ້ວອີກສາມຄົນກໍເສຍໃຈ. ໂດຍ. ໄຫ້ໄດ້ເນາະ ເດັກນ້ອຍເນາະ ໂດຍ ເພິ່ນບໍ່ຈັກໄດ້ເນາະ. ຢາກໄດ້ນຳ ເຫັນງາມເດ້. ຄັນຊື້ໃຫ້ແຕ່ສອງຄົນກໍບໍ່ໄດ້ອີກ. ໂດຍ. ຕ້ອງຊື້ເບິດສີ່ນະ. ໂດຍ. ລູກພັດສີ່ຄົນບາດ. ຂາຍຜັກ ຈັກໄດ້ເຕີ 20 ພັນ. ອັນນີ້ເບິ່ງເດີ ເຈົ້າວ່າເຈັດມັດເນາະ. ໂດຍ. 35 ພັນ. ໂດຍ. ຄັນວ່າເຈົ້າຂາຍໄດ້ເບິດນີ້ ໂດຍ ມັນກໍປະມານລາວໆ 50 ບາດ ປະມານນີ້ແຫຼະພີ່ນ້ອງ 50 ໜ້ອຍໆ 50 ກວ່າບາດປະມານນີ້ ແຕ່ວ່າບາງຄົນກໍອາດຈະຕໍ່ເຈົ້າອີກນີ້ແມ່ນບໍ່? ໄປນີ້ ໂດຍ ເພິ່ນອາດຈະຕໍ່ ອາດຈະ ເຂົາໃຫ້ເຈົ້າສາມມັດນີ້ 10 ພັນລະຂ້ອຍເອົາ. ເຈົ້າກໍເອົາ ອາດຈະໄດ້ ໂດຍ 20 ພັນ ຫຼື 20 ປາຍພັນປະມານນັ້ນແຫຼະ ນີ້ ໂດຍ ນະ ມັນບໍ່ໄດ້ຊ້ຳ 50 ບາດ ເຂົາເຈົ້າຕໍ່. ແລ້ວຂ້ອຍໄປຂາຍໄດ້ສ່ຳໃດກໍໄດ້. ໄດ້ສ່ຳໃດກໍເອົາ. ໂດຍ. ພໍໄດ້ຊື້ໃຫ້ລູກກິນເນາະ. ໂດຍ. ລູກລາວກໍຮູ້ໆເດ້ພີ່ນ້ອງເອີ. ໂອ້ຍ ເຫັນເວລານອນເຂົາໄຫ້ ລູກຂ້ອຍຖາມ ແມ່ ເຈົ້າໄຫ້ເຮັດຫຍັງບໍ່ແມ່ເອີຍ? ຂ້ອຍໄຫ້ ຂ້ອຍຄິດທຸກນີ້ແຫຼະລູກເອີຍ ຂ້ອຍຄິດທຸກລ້ຽງເຈົ້ານີ້ແຫຼະ ຈັກເຮັດແນວໃດເດ້ ຜູ້ດຽວຂ້ອຍບໍ່ມີຄອບຄົວເດ້ ຢາກໄດ້ຄອບຄົວ ຢ້ານເຂົາບໍ່ຮັກລູກນີ້ແຫຼະ ຢ້ານລູກທຸກນີ້ແຫຼະ ຂ້ອຍຢ້ານເຂົາ ລູກສີ່ຄົນ ຈັກໃຜຊິມາຢູ່ນຳເນາະ ຄັນວ່າຊິເອົາຜົວໃໝ່ເນາະ ໂດຍ ກໍເຂົ້າໃຈຢູ່ ຜູ້ເປັນຜົວຕ້ອງມາຮັບພາລະໄດ້ບັດນີ້ ຄັນເອົາຜົວໃໝ່ກໍໄດ້ ຄິດຍາກໄດ້ຜູ້ຢູ່ ໂດຍ ຜູ້ຊິມາຢູ່ນຳກໍໄດ້ ຄືເຫຼືອງແທ້ເນາະ ອີ່ຫຼ້າບັດນີ້ເນາະ ນີ້ກໍລູກຂ້ອຍນີ້ ຂ້ອຍທຸກ ຢູ່ຜູ້ດຽວກໍກິນມິຖ່ານ ກິນຖ່ານຕະຫຼອດ ກິນຖ່ານ ໂດຍ ຖ່ານດັງໄຟເດ້ ກິນ ໂດຍ ໂອ້ ນາງເອິງນີ້ເບິ່ງ ກໍບາບ ກິນຖ່ານ ໂດຍ ກິນຖ່ານຕະຫຼອດ ເຂົາຂ້ອຍທຸກ ວ່າດອກ ກິນຮອດຖ່ານພຸ້ນນະ ຢ້ານລູກເຈັບແດ່ ຢູ່ຜູ້ດຽວ ຈັກເຮັດແນວໃດ ເອີຍ ບໍ່ລູກ ກິນຖ່ານອັນໃດກໍໄດ້ ເຄີຍມີໃຜໄປສຳພາດເຈົ້າຢູ່ບໍ່? ໃຜໄປສຳພາດ? ບ່າວຊຽງເດ້ ບ່າວຊຽງກໍໄປ ໂດຍ ບ່າວລາວ ພໍ່ນາງໄຊ ພໍ່ນ້ອງໄຊ ໂອເຄ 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 ນີ້ກໍພໍ່ຄົນໄທເດ້ ຊ່ອຍພໍ່ບຸນທົງ ພໍ່ບຸນທົງ ໂດຍ ພໍ່ຕິງ ຊື້ເຂົ້າໃຫ້ ເພິ່ນຊື້ເຂົ້າໃຫ້ເຈົ້າ ໂດຍ ໂດຍ ຊ່ອຍເຂົາເດ້ ເອົາບຸນຂ້ອຍນີ້ ແລ້ວເພິ່ນເຮັດເຮືອນໃຫ້ເຈົ້າບໍ່? ຍັງ ຍັງບໍ່ທັນໄດ້ເຮັດ ໂດຍ ອັນເຮືອນທີ່ເຈົ້າຢູ່ກັບຜົວ ອັນເຮືອນເຈົ້າເຮັດເອງບໍ່? ບໍ່ແມ່ນ ພໍ່ບຸນທົງນະ ພໍ່ບຸນທົງເຮັດໃຫ້ ໂດຍ ເຮືອນ ແຕ່ວ່າເຈົ້າໃຫ້ຜົວ ໂດຍ ເອົ້າ ຊ່າງວ່າແທ້ ເວົ້າງ່າຍໆ ເຮືອນເພິ່ນເຮັດໃຫ້ແລ້ວ ແຕ່ວ່າເຈົ້າເລີກກັບຜົວ ໃຫ້ຜົວຢູ່ບັດນີ້ ໂດຍ ເຮືອນຫຼັງໃຫຍ່ບໍ່ຫະ? ໃຫຍ່ ໂອ້ຍ ກໍແບບຢູ່ຝັ່ງພຸ້ນບໍ່ ຫຼືຝັ່ງພີ້? ຝັ່ງພຸ້ນ ຢູ່ຝັ່ງທາງພຸ້ນ ໂດຍ ແຕ່ຕອນນີ້ເຈົ້າຢູ່ຝັ່ງພີ້ ໂດຍ ຝົນຕົກກາງຄືນ ຂ້ອຍໄຫ້ ລູກຂ້ອຍກໍບໍ່ໄດ້ນອນຊ້ຳ ປຽກໝົດ ຂ້ອຍຄິດ ເອີ ລຳບາກ ຂ້ອຍຢູ່ກັບຜົວກໍລຳບາກ ໄດ້ເຮືອນກໍປະກັນອີກ ບໍ່ໄດ້ຮັກແພງ ບໍ່ໄດ້ຮັກລູກຮັກເມຍ ຂ້ອຍເວົ້າເດ້ ເວົ້າຜູ້ດຽວ ຢູ່ຜູ້ດຽວກໍທຸກ ນີ້ກໍນອນປຽກໝົດລະນອນ ໃຫ້ລູກນອນ ນອນ ຂ້ອຍໃຫ້ລູກປຸກໝົດ ລູກເບິ່ງຂ້ອຍ ເອົ້າ ບັດນີ້ລະຜົວເພິ່ນຢູ່ກັບໃຜ? ຜົວເຈົ້າຢູ່ຜູ້ດຽວ? ຢູ່ກັບພໍ່ແມ່ ຢູ່ກັບພໍ່ແມ່ເພິ່ນ ໂດຍ ເຮືອນເພິ່ນເຮັດໃຫ້ຫັ້ນໃດ ເຮືອນໄມ້ບໍ່? ໂດຍ ເອົ້າ ກໍບາ ບັດນີ້ເຈົ້າຢູ່ເຮືອນພີ່ນ້ອງ ບັດນີ້ຢູ່ພີ້ ໂດຍ ຢູ່ເຮືອນອ້າຍ ຢູ່ເຮືອນອ້າຍເຈົ້າ ໂດຍ ແລະ ຄວາມໝາຍແລະ ດິນດອນເຈົ້າມີຢູ່ບໍ່ຕອນນີ້ສາວ? ບໍ່ມີ ບໍ່ມີຮອດດິນຮອດດອນຊ້ຳ ໂດຍ ພີ່ນ້ອງເອີຍ ເຮົາກໍຄຸ້ນໆຢູ່ ຈັ່ງພໍວ່າ ຄືວ່າເຄີຍເຫັນ ອັນນ່າ ຜົວພໍ່ເຈົ້າເສຍຕອນນັ້ນບໍ່? ໂດຍ ເອີຍ ລາວໄຫ້ ບໍ່ໄຫ້ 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 ອົດເອົາ ອົດເອົາ ໂອ້ຍ ກະບາບ ຕອນນັ້ນພໍ່ເຈົ້າເສຍແລ້ວເນາະ ແມ່ນບໍ່? ກໍຍັງວ່ານຶກໄດ້ແລ້ວ ເຫັນຄລິບ ນຶກໄດ້ແລ້ວບັດ ບໍ່ມີໃຜບອກເລີຍ ຍັງພໍ່ບອກ ໂອ້ຍ ກະບາບ ພໍ່ກໍຕາຍ ແມ່ກໍຕາຍ ແມ່ເຈົ້າກໍເສຍແລ້ວ ໂດຍ ຢູ່ຜູ້ດຽວທຸກ ບໍ່ມີໃຜບອກ ບໍ່ມີໃຜສອນ ນ້ອງພໍ່ບອກ ລູກເອີຍ ລ້ຽງລູກເດີ ນີ້ກໍພໍ່ຕາຍ ໂອ້ຍ ຂ້ອຍຢູ່ເຮືອນ ຂ້ອຍໄຫ້ຕະຫຼອດ ຂ້ອຍໄປເຮັດວຽກຕະຫຼອດ ຢູ່ເຮືອນຂ້ອຍໄຫ້ ອີ່ຕົນລູກ ລູກເບິ່ງຕະຫຼອດ ໂອ້ຍເນາະ ຄືທຸກຢ່າງມັນລຸມເລົ້າເບິດເລີຍນະ ຕາມລາວເວົ້ານີ້ ຜົວກໍປະ ລູກໃຫ້ລ້ຽງສີ່ຄົນ ພໍ່ກໍຕາຍ ແມ່ກໍຕາຍ ຄືຊີວິດນີ້ແບບວ່າແທບຈະບໍ່ເຫຼືອຫຍັງເລີຍນະ ຕອນນີ້ຫັ້ນນະ ເຫຼືອແຕ່ລູກໃຫ້ລ້ຽງນີ້ແຫຼະ ລາວແບກຮັບແບກພາລະຕົວເອງບັດນີ້ ສີ່ຄົນເນາະ. ໂດຍ. ຄົນທີ່ມີລູກນ້ອຍນີ້ໜ້າຊິເຂົ້າໃຈລາວດີ ພີ່ນ້ອງ ວ່າມັນລ້ຽງລູກລຳບາກສ່ຳໃດ. ໂດຍ ລູກມັນເຫຼືອງໝົດ ກິນຖ່ານ ຈົນເຫຼືອງເນາະ. ໂດຍ ກິນຖ່ານ ໂອ້ຍ ອີຫຼ້າລູກ. ຂ້ອຍມີໄປເຮັດງານເຮັດວຽກແດ່. ເພິ່ນບໍ່ມີແນວກິນ ເພິ່ນກໍເກັບກິນຖ່ານໄຟ. ໂດຍ. ອຸ້ຍ ກໍບາບກໍພໍ ໂອ້ຍ ພີ່ນ້ອງເອີຍ. ນີ້ກໍເຮືອນ ເວລາລູກອ້າຍຂ້ອຍໃຫຍ່ກໍ ອ້າຍຢາກໄດ້ນຳເຮືອນເດ້. ແລ້ວບັດນີ້ລະຄວາມໝາຍວ່າເຈົ້າຢູ່ເຮືອນອ້າຍເນາະ. ໂດຍ. ແລ້ວບັດລູກເຕົ້າຂອງອ້າຍເຈົ້າໃຫຍ່ ມັນກໍແຮ່ງຫຼາຍຄົນບັດນີ້. ໂດຍ. ມັນກໍແຮ່ງຢູ່ຍາກໄປ ລຳບາກໄປ. ເຂົ້ານ້ຳເຈົ້າກິນນຳໃຜສາວ? ຜູ້ດຽວຂ້ອຍ. ເຈົ້າຊື້ເອົາບໍ່ ຫຼືວ່າເຂົາໃຫ້ເຈົ້າ? ເຂົາໃຫ້. ຍັງຢູ່ເນາະ? ຍັງ. ປີກາຍນີ້ເຮັດກັບຜົວ. ປີນີ້ເຈົ້າເຮັດຜູ້ດຽວເຈົ້າປີນີ້. ໂດຍ. ລູກຢູ່ກັບຜົວລະຂ້ອຍເຮັດຜູ້ດຽວຂ້ອຍ. ຜົວບໍ່ໄດ້ເຮັດເລີຍ. ແມ່ແຮ່ງເຕັກກໍຂ້ອຍຢູ່ຜູ້ດຽວ ເຮັດມັນແດ່ ເຮັດໄຮ່ແດ່. ບໍ່ໄດ້ກໍຫວັງເຮັດດິນ ເຮັດດິນເຂົາ ເຂົາໃຫ້ເຮັດເລີຍ. ໂອ້ຍ ກະບາບເຈົ້າ ເບິ່ງເຮົາຊິຫານີ້ໃຫ້ ອົດເອົາ ອົດເອົາສາວເອີຍ ເບິ່ງ ຢູ່ໃສເດ້ບາດນີ້ ທໍລະຫົດແຮງ. ເຊັດເຫື່ອເຈົ້າ ເຊັດເຫື່ອເຈົ້າ ດຶງເອົາ ດຶງ ເອົາ ດຶງເອົາ ໂອເຄ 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 ເຊັດກ່ອນ ໃຈເຢັນໆ ກະບາບເດ້. ພີ່ນ້ອງເອີຍ ອົດເອົາ ອົດເອົາ. ໃຜບໍ່ຢູ່ ໄດ້ຢູ່ຈຸດນີ້ລະບໍ່ຈັກດອກ ພີ່ນ້ອງເອີຍ ຄືມັນສຸດໆແລ້ວ ລາວນະ. ຄົນເຮົາມັນຖ້າບໍ່ມີຄວາມທຸກ ບໍ່ໄຫ້ປານນີ້ດອກ. ຂ້ອຍທຸກ ຂ້ອຍທຸກຫຼາຍ. ເຂົາກໍທຸກເລີຍ ທຸກແຕ່ນ້ອຍ ຂ້ອຍທຸກຫຼາຍ. ຂ້ອຍທຸກ ມີແຕ່ຢາກໄຫ້ກັບໄຫ້ນີ້ແຫຼະ ອົດກໍບໍ່ໄດ້ ຢາກໄຫ້. ອັນນີ້ອີນາງເອົາມາກິນ ໝູປີ້ງກັບເຂົ້າໜຽວ ນ້າບ່າວຊື້ມາ. ນ້າບ່າວວ່າຊິໄວ້ກິນມື້ແລງ ແຕ່ເອົາໃຫ້ເຈົ້າຊະ ດຽວນ້າບ່າວຊື້ເອົາໃໝ່. ເຂົ້າໝູປີ້ງ ຍັງອັນນັ້ນຫາກຊື້ມາ ເອົາໃສ່ນີ້ໃຫ້ເຮົາພັກ ເອົາໃສ່ເບິດຫັ້ນແຫຼະ ເຮົາຊິຊື້ຊ່ອຍ. ໂອ້ຍ ກະບາດເດ້ ເອົາໃສ່ໂລດ. ແລ້ວບໍ່ຈັກຮອດເງິນຮອດທອງຫັ້ນນະ ລາວກໍໄດ້ ຈັກອັນເທົ່າໃດ ອັນເທົ່າໃດ. ພໍ່ກໍເສຍ ແມ່ກໍເສຍ ຜົວກໍປະ ລູກກໍສີ່ຄົນ. ຢູ່ແນວໃດ? ມີຄົນເຂົ້າໂຮງຮຽນບໍ່ລູກເຈົ້າ? ເຂົ້າ ນາງເອິງນີ້ເຂົ້າ. ອີ່ຫຼ້ານີ້ບໍ່ເຂົ້າ? ໂດຍ. ອັນນີ້ຂະໜົມລູກ ລຸງໃຫ້ສອງສົບເດີ. ໃຈ ໃຈລູກ ບໍ່ເປັນຫຍັງ ເອົາມາປັນກັນກິນ. ສຸດຕິ່ງກະດິ່ງແມວ. ເບິ່ງນະວ່າຊິເອົາສະໝຸດໃຫ້ ນາງເອິງ ນາງເອິງ. ອັນນີ້ ນີ້ລະວ່າເອົາປຶ້ມໃຫ້ ເອົາໄປຮຽນເດີລູກເດີ. ມີປຶ້ມຢູ່ ເອົາໄປເກັບໃສ່ກະຕ່າໄວ້ ໄປຂຽນ. ທໍລະມານເນາະສາວເນາະ. ໂດຍ. ລ້ຽງລູກຜູ້ດຽວ ຂ້ອຍຮູ້ຢູ່. ແລ້ວເຖິງຈັກຢາກຫາຫຍັງເດ້. ຈັກຫາຫຍັງຊິກຸ້ມລູກເນາະ. ໂດຍ. ລູກຜູ້ດຽວກໍພໍແຮງແຫຼະ ສາມສີ່ຄົນ ຂະໜາດວ່າ ຜູ້ໜຶ່ງຍັງລ້ຽງບໍ່ໄດ້. ໂດຍ ແມ່ຍັງຊາວບ້ານກໍສົ່ງໃຫ້ແມ່ຍ່າແລ້ວ ລູກນັ້ນລ້ຽງບໍ່ກຸ້ມແນ່. ເອີ ແມ່ນ້ອງປາ. ໂດຍ ນ້ອງປາ. ນ້ອງປາຫັ້ນບໍ່? ເອີໆ ຄືຂ້ອຍນີ້ ຢູ່ໃກ້ໆຫັ້ນບໍ່ເຈົ້ານະ? ເຈົ້າຢູ່ໃກ້ໆນ້ອງປາຫັ້ນບໍ່? ໂດຍ ລາວຢູ່ໃກ້ໆເບື້ອງນີ້ ຂ້ອຍຢູ່ເບື້ອງນີ້. ຢູ່ໃກ້ໆເຮືອນນ້ອງແຊຫັ້ນບໍ່? ໂດຍ. ເອີ ຂ້ອຍກໍໃຫ້ແມ່ຍ່າ ລູກແມ່ຍ່າບໍ່ຢາກເອົາເທີ. ແມ່ຍ່າເຈົ້າ? ໂດຍ ຈຳເປັນຂ້ອຍລ້ຽງເອງ. ແມ່ຍ່າກໍບໍ່ຮັບລ້ຽງຈັກຄົນເລີຍ ລູກເຈົ້າກໍໄດ້. ໂດຍ. ບໍ່ມີໃຜລ້ຽງຊ່ອຍລາວເລີຍ. ຂ້ອຍແບ່ງໃຫ້ເດີ. ໂດຍ. ມີເອົາເມືອສູ່ລູກກິນເດີ. ເອົາປານສູ່ລູກສູ່ເຕົ້າເຈົ້າກິນ. ກະບາບລາວ. ມື້ອື່ນເຈົ້າໄປໃສ? ໄປເສຍຫຍ້າມັນ. ມື້ອື່ນໄປເສຍຫຍ້າມັນ. ໂດຍ. ເຈົ້າປູກມັນນຳບໍ່? ໂດຍ ປູກຜູ້ດຽວຂ້ອຍນີ້. ກະບາບກະເບາະ. ຂ້ອຍຄິດໄປຄິດມາ ຂ້ອຍກໍກິນເຂົ້າກໍບໍ່ໄດ້ແຊບຊ້ຳ. ໝູ່ສ່ຽວເວົ້າຫຍັງເຈົ້າ ແມ່ນະຄອນເວົ້າຫຍັງເຈົ້າ ກິນເຂົ້າແຕ່ນ້ອຍ ກິນນ້ອຍ ເຂົາຄິດແບບນີ້ ຄິດແບບນັ້ນ ຈະຂ້ອຍທຸກນີ້. ໂດຍ ໂດຍ. ໂອ້ ກະບາບເຈົ້າ. ເຈັບກະຫົວ. ອົດເອົາ ສູ້ໆເດີ ສາວເດີ. ດຽວມັນກໍຜ່ານພົ້ນໄປ. ຂ້ອຍໃຫ້ 100,000 ຂອງເງິນຂ້ອຍເອງເດີ. ຂອບໃຈ ເອົາໄວ້ຊື້ຫຍັງຊື້ລູກສູ່ເຕົ້າກິນເດີ. ດຽວມີໂອກາດຂ້ອຍຊິໄປຢາມຢູ່ເຮືອນເດີ. ໂດຍ. ລູກລາວກໍເຫຼືອງຊ້ຳ. ເຫຼືອງ ເປັນຖ່ານ ຖ່ານດັງໄຟເດ້. ຂ້ອຍໄປເຮັດວຽກກໍຂ້ອຍເມືອ ຢ້ານລູກຂ້ອຍກິນ ຂ້ອຍຈອບຕະຫຼອດ. ວ່າດອກ ກິນ ໂອ້ຍ ມັນບໍ່ມີແນວກິນ. ໄປກິນໝໍຈັກເປັນແນວໃດເດ້. ຂ້ອຍບໍ່ຮູ້ຮີດຂ້ອຍ. ກໍເຈົ້າຫິວຫັ້ນແຫຼະ ເກັບກິນໄປບໍ ຫຼືວ່າແນວໃດ? ຂ້ອຍບໍ່ຮູ້ກັນ ຢູ່ຜູ້ດຽວ ຂ້ອຍບໍ່ຮູ້. ດັງໄຟກໍຂ້ອຍບໍ່ໃຫ້ດັງໄຟ ຢ້ານອັນຕະລາຍ. ເອີ ແມ່ນຫັ້ນແຫຼະ. ກະບາບກະເບາະ. ໄດ້ມີເຈີ ຂ້ອຍບໍ່ກ້າໃຫ້ລູກຂ້ອຍດັງໄຟ ຢ້ານ ຢ້ານໄຟນີ້ແຫຼະ. ຫຼາຍ ຮູ້ເນາະ ບໍ່ດື້ເນາະ. ໂດຍ ບໍ່ດື້. ຈັກປີແລ້ວນີ້? ຮອດແລ້ວ 6 ປີ. ແຕ່ວ່າໂຕນ້ອຍເນາະ ໂຕນ້ອຍຊ້ຳ. ໂຕນ້ອຍຢູ່ຜູ້ດຽວເລີຍ ຢູ່ຜູ້ດຽວ ຢູ່ຜູ້ດຽວ ເຮັດກິນຜູ້ດຽວ. ຂ້ອຍໄປເຮັດວຽກເຮັດງານ. ຈັກລາວກິນເຂົ້າ ຈັກລາວບໍ່ໄດ້ກິນ ເອີຍ ຂ້ອຍບໍ່ຮູ້ ຂ້ອຍໄປເຮັດ. ເວລາຂ້ອຍເມືອ ຂ້ອຍໃຫ້ລູກປ້ອນລູກເຂົ້າ. ຄືວ່າເຫັນເຈົ້າໄປຂາຍອັນນັ້ນຢູ່ມື້ນັ້ນ ແມ່ນເຈົ້າບໍ່? ໂດຍ. ໄປຢືນຢູ່ຮ້ານນະ ທີ່ເຮົາຊື້ກັບບ່າວຕຽງນະ ແມ່ນເຈົ້າບໍ່? ໂດຍ ໂດຍ. ເອີ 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 ຊື້ໜໍ່ໄມ້ກັບນາງອອນເດ້. ເອີ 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 ກໍຍັງວ່າຢູ່ ກໍຍັງຄຸ້ນໆໜ້າເຈົ້າຢູ່. ໂດຍ. ຂ້ອຍນີ້ໄປຫາ ເມືອແຕ່ໄຮ່ກໍໄປ 11 ໂມງ 12 ໂມງ ໄປຫາໜໍ່ໄມ້ອີກ. ຊິເມືອຄ່ຳ ຊິໄປຫາໜໍ່ໄມ້ ໄປຂາຍໜໍ່ໄມ້. ສູ້ພິລຶກ. ນີ້ກໍແຕ່ເຊົ້ານີ້ໄປຂາຍເຫັດປວກໄດ້ສອງຖົງ. ໂອ້ ເຫັດປວກກໍມີແຫຼະ. ໂດຍ ໄດ້ແຕ່ສອງຖົງ ຊິໝົດໃຫ້ລູກ. ລູກໃຫ້ ຂ້ອຍຢາກໄປເຮັດ ໄປສົ່ງແຮງເຂົາ. ໂດຍ ໄປສົ່ງໃຫ້ເຂົາ ຈະຂ້ອຍໃຫ້ເງິນກໍລູກຂ້ອຍບໍ່ໄດ້ໃຫ້ອີກ ເຊົາໃຫ້. ໄດ້ຈັກພັນເຊົ້ານີ້ເຫັດປວກ? 20 ພັນ. ຖົງ 20 ພັນ. ໂດຍ. ເຫັດປວກຈູມບໍ່ ຫຼືບານແລ້ວ? ຈູມ. ຍັງຈູມຢູ່. ໂດຍ ໂອ້ຍເນາະ ຢາກໄດ້ເດ້. ຂ້ອຍໄປຂາຍແຕ່ 5 ໂມງ ຢ້ານບໍ່ທັນສົ່ງແຮງ. ໄປແຕ່ 5 ໂມງເຊົ້າ ໂອ້ໂຫ. ໂດຍ ໄປຂາຍເດ້. ໂດຍ ໂດຍ. ຢາກໄປສົ່ງແຮງເຂົາເດ້ ເຂົາໄປແຕ່ 5 ໂມງ. ເຈົ້າ ເຈົ້າ. ຂ້ອຍຕື່ນກີ້ລະໄປຂາຍ ລູກໄຫ້ ລູກໄຫ້ຕະຫຼອດ. ຂ້ອຍໄປຂາຍຈະໄດ້ 20 ພັນ ຈະໃຫ້ລູກ ຈະລູກວິດ ບໍ່ໄດ້ໃຫ້ຊ້ຳ. ສູ້ໆເດີ ໂດຍ ສາວເດີ. ໂດຍ. ອົດເອົາ. ໂດຍ. ດຽວສັກມື້ກໍຊິມີສິ່ງດີໆເຂົ້າມາດອກ. ໂດຍ ສູ້ໆ. ຢາກໄດ້ຫຍັງແຮງກ່ອນໝູ່ຕອນນີ້? ຢາກໄດ້ເຮືອນ. ຢາກໄດ້ເຮືອນຢູ່. ໂດຍ. ແຕ່ວ່າດິນກໍຍັງບໍ່ມີ ດິນກໍໄດ້ເນາະ. ໂດຍ. ຕ້ອງຊື້ດິນອີກໄດ໋ ຄັນວ່າມີເງິນກໍໄດ້. ຢູ່ບ້ານນີ້ກໍຂາຍດິນ. ມີຢູ່ບໍ່ ເພິ່ນຈະຂາຍ? ແພງບໍ່ ເພິ່ນຈະຂາຍດິນ? ຂ້ອຍກໍບໍ່ຮູ້ຄືກັນ ບໍ່ໄດ້ຖາມເຂົາເດ້. ແຕ່ວ່າມີຢູ່ເນາະ. ໂດຍ. ກໍບາບກໍບໍ່ ແນວນັ້ນແລ້ວ ດຽວມີໂອກາດຂ້ອຍຊິໄປຢາມຢູ່ເຮືອນ ຂ້ອຍຊິໄປວຽກກ່ອນເດີ. ໂດຍ. ສູ້ໆ ອົດເອົາ ຢູ່ດີມີແຮງ. ໂດຍ ສະບາຍດີເດີ. ຂອບໃຈ ເດີລູກເດີ. ຂອບໃຈ. ໂອ້ຍ ເກັ່ງແທ້ອັນນີ້. ໄປ ຢູ່ດີມີແຮງບັດນີ້ເດີ ເມືອພາລູກເມືອຊະເດີ ຂໍໂທດເດີ. ໂດຍ. ໄປໆ ຂ້ອຍຊິເອົາເມືອເຮັດກິນ ເອົາເມືອເຮັດກິນກໍຊິເມືອຝາກເຂົາເຈົ້າອັນນີ້. ໄດ້ແລ້ວ ຜັກພີ່ນ້ອງ. ປຶບ ໂອເຄ ໄປໆ ບັດນີ້ລູກໄປ ຄ່ອຍໆ ຈົນມຶນບໍ່? ເອີຍ ກໍວ່າຈ່ອຍຊະ ເບິ່ງລູກເດີ ເບິ່ງລົດເດີ. ກໍບາບລາວພີ່ນ້ອງເອີຍ ສູ້ຊີວິດອີ່ຫຼີໆລາວ. ຈ່ອຍກໍບາບ ແຕ່ລູກນີ້ແຫຼະເຫຼືອງແຮງເດ້ ລູກກໍໄດ້ ສຸດຕິ່ງກະດິ່ງ ມຶນຂາ ມຶນຂາ. ມາເຫັນທັງສອງແມ່ລູກເພິ່ນ ພີ່ນ້ອງເອີຍ ມຶນໆໆໆ ຄ່ອຍໄປ ໃຫ້ມຶນຂາກ່ອນ ໃຈເຢັນໆ ບໍ່ຟ້າວເດີ ໄປບໍ່ໄດ້ຊ້ຳ. ໂອ້ຍເນາະ ກໍວ່າ ມຶນແຂ້ງວ່າຊັ້ນ. ເອົາ ແນວໃດກໍແລ້ວແຕ່ ເພາະວ່າມັນຊິຄ່ຳແລ້ວ. ບ່າວລີກໍຝາກລາວນີ້ ສາວສີ ສາວສີແມ່ຮ້າງລູກສີ່ເນາະ ມີລູກສີ່ຄົນ. ລາວເອງກໍຖືວ່າທໍລະມານເນາະ ຫົວຈິດຫົວໃຈ ຜົວຖິ້ມປະກັນ. ບໍ່ແມ່ນຜົວຖິ້ມ ຈັກລາວຖິ້ມຜົວ ຈັກລາວປະຜົວ ເພາະຜົວບໍ່ເຮັດວຽກເຮັດງານ ແລ້ວກະພໍ່ກໍເສຍ ເອື້ອຍສອງຄົນກໍເສຍ ແລ້ວກະແມ່ກໍເສຍນະ ເຫຼືອແຕ່ລູກສີ່ຄົນ ຮັບພາລະ ເປັນຜູ້ຍິງຄົນດຽວ ກຳລັງຊິ 30 ປີແລ້ວກໍໄດ້ 20 ແກ່ໆແລ້ວ ໄລ່ເລ່ຍກັບບ່າວລີນີ້ແຫຼະ ອາຍຸກໍໄດ້. ຢູ່ດີມີແຮງ ຝາກລາວແດ່ພີ່ນ້ອງ ບາຍບາຍເດີ. ໂດຍໆ.